າດຊາຍບ້ານໃໝ່ເມືອງສີໂຄດ ໂຄດໃຫຍ່ ໂຄດກວ້າງ ໂຄດງາມເລີຍ. ປີນີ້ມີຫາດຊາຍແບບນີ້ໃຫ້ເບິ່ງ. ແຕ່ລະປີຫາດຊາຍຊິບໍ່ຄືກັນ. ບ່ອນທີ່ຂ້ອຍເອົາລົດມາຈອດຈະເປັນບ່ອນນີ້ເດີ. ນີ້ມັນຈະຢູ່ຂ້າງເຮືອນໂຕຫຼັງໂຕໃຫຍ່ໆ ຢູ່ເບື້ອງຊ້າຍມືນີ້ນະ. ຢູ່ທາງໜ້າເຮືອນຫຼັງນີ້ຫັ້ນ ມັນຊິມີປ້ຳນ້ຳມັນຢູ່ທາງໜ້າດອກ. ມັນຊິມີເດີ່ນເປົ່າແບບນີ້ ເຈົ້າສາມາດເອົາລົດມາຈອດໄວ້ແບບນີ້ກໍໄດ້. ໄປ ດຽວບັດນີ້ຂ້ອຍຊິພາລົງໄປເບິ່ງ. ພວກເຈົ້າຈອດລົດຢູ່ຫັ້ນ ແລ້ວກໍຍ່າງລ້ຽວຂວາມານີ້. ທາງມັນຊິບໍ່ຊັນປານໃດ ທາງມັນຊິເປັນປະມານນີ້ ບໍ່ຊັນປານໃດ ຍ່າງລົງໄດ້ສະບາຍເລີຍ. ທາງລົງກໍຊິປະມານນີ້ເດີ ຖ້າວ່າມາຕາມຂ້ອຍກໍທາງລົງກໍຊິປະມານນີ້ ບໍ່ຍາກປານໃດ. ລົງມາກໍຊິເຈີຫາດຊາຍແບບນີ້ ມັນມີຫຍ້າໜ້ອຍໜຶ່ງ. ພວກເຈົ້າຍ່າງກາຍໄປເດີ ພວກເຈົ້າມາກາຍດອນໂຕນີ້ມາ ກໍຊິເຈີກັບຫາດຊາຍແບບນີ້. ນີ້ ພວກເຈົ້າກໍຊິເຈີກັບຫາດຊາຍໃຫຍ່ກວ້າງແບບນີ້ເລີຍ. ພວກເຈົ້າສາມາດມາເຮັດກິດຈະກຳຕ່າງໆໄດ້. ທາງລົງຫັ້ນມັນຈະມີຫຼາຍທາງເດີ ບໍ່ມີພຽງແຕ່ທາງດຽວ. ແຕ່ວ່າຂ້ອຍມາຫັ້ນແມ່ນທາງທີ່ຂ້ອຍບອກເມື່ອກີ້ແຫຼະ ແຕ່ວ່າມັນມີທາງລົງຢູ່ພຸ້ນນຳ ສາມາດເອົາລົດໃຫຍ່ລົງມາກໍໄດ້. ຢູ່ແຈນັ້ນກໍມີຄົນລົງມາຫຼາຍຢູ່ ເຂົາເຈົ້າກໍມາຈອດລົດຢູ່ຫັ້ນຫຼາຍຢູ່. ຂ້ອຍບອກເລີຍວ່າ ພວກເຈົ້າມາເຮັດກິດຈະກຳເຕະບານ ຕີບານ ຖ່າຍຮູບ ມາແຄມປິງກໍໄດ້. ຂ້ອຍວ່າບ່ອນນີ້ຄື ປີນີ້ຄືຫາດຊາຍບ່ອນນີ້ຄືສຸດໆລະ. ຂ້ອຍວ່າແຕ່ລະປີຫາດຊາຍນີ້ມັນຈະປ່ຽນໄປ ແຕ່ລະບ່ອນ ແຕ່ລະປີມັນຈະບໍ່ຄືກັນ ເພາະວ່າຂຶ້ນກັບກະແສນ້ຳ. ບາງບ່ອນກະແສນ້ຳກໍຊິພັດຊາຍມາລວມໂຕກັນຫຼາຍກວ່າທຸກປີ. ບາງບ່ອນທີ່ເຄີຍເປັນຫາດຊາຍ ສາຍນ້ຳມັນກໍຊິພັດໄປເຮັດໃຫ້ບ່ອນນັ້ນ ຫາດຊາຍມັນອາດຈະມີການປ່ຽນແປງຢູ່ຕະຫຼອດ. ສະນັ້ນປີນີ້ຢູ່ບ້ານໃໝ່ເມືອງສີໂຄດ ມີຫາດຊາຍແບບນີ້ໂຄດໃຫຍ່ໂຄດກວ້າງ ໃຫ້ພວກເຮົາໄດ້ມາຫຼິ້ນມາເຮັດກິດຈະກຳໄດ້. ຂ້ອຍບອກເລີຍວ່າເປັນຫາດຊາຍທີ່ກວ້າງທີ່ສຸດຢູ່ໃນນະຄອນຫຼວງລະ ນະປັດຈຸບັນຕອນນີ້ເດີ ສຳລັບຫາດຊາຍບ້ານໃໝ່ເມືອງສີໂຄດ. ຕອນນີ້ຂ້ອຍຍ່າງໄປໃກ້ຊິຮອດນ້ຳລະ. ພວກເຈົ້າເບິ່ງອ້ອມໆໂຕຂ້ອຍ ເຫັນບໍ່? ຄົນມາຫຼາຍຢູ່ເດີ ຄົນມາຫຼາຍຢູ່. ພວກເຈົ້າມາບໍ່ຕ້ອງຢ້ານເລີຍວ່າຊິບໍ່ມີຄົນ. ມີຄົນຫຼາຍ ບໍ່ງຽບເຫງົາ. ຊິເອົາສັດລ້ຽງໝາມາແລ່ນຫຼິ້ນກໍໄດ້. ປີນີ້ບ່ອນນີ້ຫັ້ນ ຖືວ່າໄດ້ຫາດຊາຍໂຄດກວ້າງເລີຍ. ຫາດຊາຍຫັ້ນມັນຍື່ນໄປຮອດພຸ້ນ ຈົນເກືອບຮອດຝັ່ງໄທເລີຍໄດ໋. ດຽວຂ້ອຍຊິພາຍ່າງໄປບ່ອນທີ່ຫາດຊາຍໄປໄດ້ໄກທີ່ສຸດເດີ. ບ່ອນນີ້ເປັນບ່ອນທີ່ຫາດຊາຍກິນເນື້ອທີ່ມາຫຼາຍທີ່ສຸດ ຈົນໃກ້ຊິຮອດຝັ່ງໄທ. ພວກເຈົ້າເບິ່ງ ຂີ່ເຮືອຂ້າມອີກໜ້ອຍໜຶ່ງກໍເປັນຝັ່ງໄທເລີຍ. ກິນເນື້ອທີ່ມາໂຄດຫຼາຍ ແລ້ວກໍມີພື້ນທີ່ໃຫ້ເຮົາໄດ້ຫຼິ້ນ ໃຫ້ເຮົາໄດ້ເຮັດກິດຈະກຳ ໃຫ້ເຮົາໄດ້ມານັ່ງຊົມຕາເວັນຕົກດິນ ຢູ່ຫາດຊາຍງາມໆແບບນີ້. ປີກາຍປີກ່ອນຫັ້ນ ຂ້ອຍຍັງບໍ່ເຫັນໄດ໋ວ່າບ່ອນນີ້ມັນມີຫາດຊາຍທີ່ໃຫຍ່ທີ່ກວ້າງຂະໜາດນີ້. ແລ້ວກໍຢູ່ເທິງຫັ້ນຈະເປັນດອນເດີ. ດອນໂຕນີ້ຈະຢູ່ກາງແມ່ນ້ຳຂອງເລີຍ. ມັນຈະແບ່ງນ້ຳອອກມາສອງແລວເລີຍ. ເບື້ອງນີ້ທາງຝັ່ງລາວ ແລ້ວກໍເບື້ອງນັ້ນທາງຝັ່ງໄທຈະເປັນສອງແລວເລີຍ. ດອນໂຕນີ້ຈະຢູ່ເຄິ່ງກາງເລີຍ. ສຳລັບໃຜລົງມາຍ່າງຫາດຊາຍເດີ ຂ້ອຍແນະນຳໃຫ້ພວກເຈົ້າເອົາເກີບໄວ້ລົດດີກວ່າ ເພາະວ່າລົງມາລະເກີບນີ້ມັນຈະເປັນອຸປະສັກໃນການຍ່າງຫາດຊາຍທີ່ສຸດເລີຍ. ສຳລັບໃຜຢາກມາ ດຽວຂ້ອຍຊິປັກໝຸດໂລເຄຊັນໃຫ້ອີກເທື່ອໜຶ່ງ ແລະເຈົ້າສາມາດມາຕາມໂລເຄຊັນໄດ້ເລີຍ. ສຳລັບບ່ອນຈອດລົດແມ່ນມີບ່ອນໃຫ້ຈອດຫຼາຍບ່ອນຢູ່ ແຕ່ວ່າພວກເຈົ້າມາຕາມໂລເຄຊັນ ແລ້ວກໍພວກເຈົ້າກໍຊອກເອົາຢູ່ໃກ້ໆເຂດບໍລິເວນທີ່ໂລເຄຊັນຢູ່ນີ້ ບ່ອນໃດວ່າງກໍສາມາດເຂົ້າໄປຈອດໄດ້ເລີຍເດີ.